ເຮໂລທຸກຄົນ, ພົບກັບຊ່ອງ ມາມີ ແຊນແນວ ເນາະ. ມື້ນີ້ເຮົາຈະບໍ່ໄດ້ເປີດຄລິບດ້ວຍຕົນເອງ, ເຮົາຈະເອົາຮູບມາເປີດເນາະ, ແລ້ວກະຈະບໍ່ໄດ້ຕັດຕໍ່ຄລິບນີ້ເລີຍເດີ້. ມື້ນີ້ເຮົາຈະມາແກ້ງໝູ່ກັນ, ຈະເປັນແນວໃດ ໄປເບິ່ງກັນເລີຍ, ແລ້ວໃຜຈະໄດ້ຕົກເປັນເຫຍື່ອ. ອອກກ່ອນ. ນີ້ເຂົ້າມາ ວັອດແອັບ ເນາະ, ເບິ່ງໃຜອອນ. ອັນນີ້ບໍ່ອອນ, ລອງທັກໄປຫາຄົນນີ້ເນາະ, ລາວຊື່ສາຍຝົນນັ້ນເອງ, ລາວກະບໍ່ອອນເນາະ. ດຽວເຮົາແວັບໄປ ເມສເຊັນເຈີ. ຕອນນີ້ເຮົາກໍຢູ່ ເມສເຊັນເຈີ ແລ້ວເນາະ, ແລ້ວເຮົາກໍເຫັນແລ້ວວ່າໃຜອອນ. ນີ້ເລີຍ. ລາວຊື່ວ່າດາວເນາະ, ຢ່າລືມໄປຕິດຕາມຊ່ອງລາວເດີ້, ຊື່ ນາກິດາວ. ດຽວທັກຫາກ່ອນ. ການທັກຂອງໝູ່ເຮົາຈະບໍ່ທຳມະດາເນາະ. ດຽວຖ້າລາວຕອບ. ຕອບແລ້ວ, ຕອບແລ້ວ. ມີເລື່ອງຊິບອກ. ອ່ານແຕ່ຍັງບໍ່ຕອບ ວ່າ ເອົາ ຮູບຫຼຸດ, ຮູບຫຼຸດ, ຮູບຫຼຸດຂອງໂບເນາະ. ເປັນແຟນກັນປະ? ຂຽນບໍ່ຖືກ, ຂຽນບໍ່ຖືກ. ອັນນີ້ຮູບຫຼຸດຊ່ອງໂບ ແຊນແນວ ໄປຕິດຕາມກັນເລີຍ ຊ່ອງໃໝ່ຂອງລາວ. ລົບຊະ, ລົບຊະ. ລົບໃຫ້ແລ້ວເດີ້ໂບ, ຖ້າເບິ່ງຄລິບນີ້ ບໍ່ອ່ານ ແລະ ບໍ່ຕອບເນາະ. ເຮົາຈະກົດດັນໄປເນາະວ່າ ຕອບ, ຕອບ. ຕອນນີ້ເຫຍື່ອຄົນທີສອງຂອງເຮົາຈະແມ່ນໝູ່ເກົ່າເນາະ. ລາວຊື່ວ່າຟ້າໃສ. ຕອບແລ້ວ, ຕອບໄວທັນໃຈ. ຄລິບຈະຍາວໆໜ້ອຍໜຶ່ງ. ຖ້າເບິ່ງ, ຖ້າເບິ່ງ. ມິດບໍ່? ມິດບໍ່? ດຽວດາວສົ່ງມາແລ້ວ. ເອົ້າ ມີແຖມຮູບນຳ. ດາວຕອບມາແລ້ວເນາະທຸກຄົນ. ຕອບວ່າ ບລໍ. ຮ່າໆ ຈົບ ຈົບແລ້ວ ຈົບແລ້ວ ຈົບແລ້ວ. ເອົາອີກບໍ່ທຸກຄົນ? ດຽວເຮັດອີກ. ນີ້ເນາະ ແມ່ນກຸ່ມໝູ່ເກົ່າຂອງເຮົານັ້ນເອງເນາະ. ຖ້າໃຜຢາກເຮັດກ່ຽວກັບຊ່ອງໝູ່ ບໍ່ແມ່ນ ກ່ຽວກັບກຸ່ມໝູ່ເກົ່າເຮົາກະເມັ້ນມາເລີຍເດີ້ ຢາກໃຫ້ເຮັດຫຍັງ. ດຽວໄປແກ້ງໝູ່ກັນຕໍ່. ເອົາມົນຕີເນາະ ມົນຕີ ມົນຕີ ມົນຕີ. ທຸກຄົນກໍໜ້າຈະຮູ້ເນາະວ່າຄົນດັງ ຫາຍໄປ. ເຮົາຈະຂຽນເປັນໂອເຄເດີ້. ບໍ່ ບໍ່ຂຽນ. ຂຽນກໍຂຽນ. ເຮົາຂຽນວ່າ ມົນຕີມີຫຍັງຈະບອກ ແລ້ວກໍຖ້ານາງຕອບມາເນາະ. ຄືນາງມົນຕີລາວບໍ່ຕອບ. ທຸກຄົນ ນາງມົນຕີລາວບໍ່ຕອບ. ໃຜຢາກໃຫ້ແກ້ງໝູ່ຜູ້ຊາຍບໍ່? ດຽວຈັດໄປໜຶ່ງຄົນ. ແບບວ່າ ຜູ້ຊາຍຫ້ອງເຮົາເນາະ ບໍ່ມີໃຜອ່ອນ ແລະ ເຮົາຈະມາແກ້ງຜູ້ນີ້ເປັນຄົນສຸດທ້າຍ ຊຶ່ງເປັນຜູ້ຍິງເນາະ. ປົກມືທັກທາຍມັນໄປເລີຍ ມັນຊວນຫຼິ້ນຟຣີຟາຍ. ດຽວຄລິບໜ້າຈະມາແກ້ງຜູ້ຊາຍກັນເນາະ ແກ້ງແຮງກວ່ານີ້ອີກ. ແລ້ວກະມີຄົນໜຶ່ງມັກຢ້ານຜີເນາະ ແລ້ວຖ້າເບິ່ງກັນ ຊ່ອງ ຢ່າແຫຼະ ບໍ່ຕ້ອງບອກຊ່ອງ. ນີ້ຕອບແລ້ວ ຂຽນວ່າມີຫຍັງຈະບອກໄປເລີຍ. ເຊິ່ງວ່າຄົນນີ້ລາວບ້າແບບພີ່ຟິມພີ່ເພງມາກ. ໂອ້ ຂຽນກະບໍ່ຖືກ. ອັນນີ້ຈະແບບ ມິດ ດຽວອີໂບດັກຕົບ. ອັນນີ້ເຮົາຈະບອກວ່າ ເຮົາຫຼິ້ນເປັນແຟນກັນຢູ່ໃນຫ້ອງເນາະ. ອັນນີ້ກໍບໍ່ຕ້ອງຄິດເລິກເດີ້ ມັນເປັນເລື່ອງຕະຫຼົກທຳມະດາ ຫຼິ້ນເປັນດູໂອ. ຈິງຈັງໄດ໋ນີ້. ຢ່າໂມ້. ທຸກຄົນ ໃຜມັກຄລິບນີ້ຢ່າລືມກົດໄລ ກົດຊັບສະໄຄຣບ໌ເດີ້. ດຽວເຮົາຈະມາແກ້ງໝູ່ຕໍ່ກັນ ລະຕໍ່ຄລິບຕໍ່ໄປຈະແມ່ນແກ້ງໝູ່ຜູ້ຊາຍ ຫຼືວ່າຈະເປັນຄລິບພາທ່ຽວພາກິນ ກໍໄປເບິ່ງກັນເລີຍ. ບາຍບາຍ.